ຕົວແທນຊາວໜຸ່ມລາວໄດ້ສຳເລັດການເຂົ້າຮ່ວມກອງປະຊຸມແລກປ່ຽນຂອງນັກທຸລະກິດຊາວໜຸ່ມກອບຮ່ວມມືແມ່ນ້ຳລ້ານຊ້າງ ແມ່ນ້ຳຂອງ ປີ 2025 ເຊິ່ງຈັດຂຶ້ນຢູ່ນະຄອນລີຈຽງ ແຂວງຢູນນານ ສາທາລະນະລັດປະຊາຊົນຈີນ, ໂດຍມີບັນດາປະເທດສະມາຊິກເຂົ້າຮ່ວມເຊັ່ນ ຈີນ, ກຳປູເຈຍ, ລາວ, ໄທ, ມຽນມາ ແລະ ຫວຽດນາມ. ພາຍໃຕ້ຫົວຂໍ້ລ້ານຊ້າງແມ່ນ້ຳຂອງ ເຕັມໄປດ້ວຍຄວາມກະຕືລືລົ້ນໃນການສ້າງອະນາຄົດດ້ວຍປັນຍາປະດິດ, ຕົວແທນນັກທຸລະກິດຊາວໜຸ່ມລາວໄດ້ເຂົ້າຮ່ວມກອງປະຊຸມແລກປ່ຽນຂອງນັກທຸລະກິດຊາວໜຸ່ມກອບຮ່ວມມືແມ່ນ້ຳລ້ານຊ້າງແມ່ນ້ຳຂອງ ປີ 2025 ເພື່ອພ້ອມກັນປຶກສາຫາລືການຂັບເຄື່ອນການປະດິດສ້າງໃໝ່ ແລະ ໂອກາດການຈັດການຮ່ວມມືໃນພາກພື້ນ, ໂດຍສະເພາະແມ່ນການພັດທະນາສາງຂໍ້ມູນ ນຳສະເໜີຜະລິດຕະພັນຂອງບັນດາປະເທດສະມາຊິກດ້ວຍລະບົບອອນລາຍ ເພື່ອຕອບສະໜອງຄວາມຕ້ອງການຈັບຄູ່ທາງທຸລະກິດ ຜ່ານການປຶກສາຫາລື ແລະ ການຄົ້ນຄວ້າໂດຍຊຶ່ງໜ້າ ກາຍເປັນຂົວຕໍ່ ແລະ ກ້າວໄປສູ່ການຮ່ວມມືໃນໂຄງການຕ່າງໆ. ໃນໄລຍະເຂົ້າຮ່ວມກອງປະຊຸມ, ຕົວແທນຈາກຫົກປະເທດຍັງໄດ້ລົງເລິກການປຶກສາຫາລືໃນສາມຫົວຂໍ້ໃຫຍ່ເຊັ່ນ ປະດິດສ້າງໃໝ່ເສດຖະກິດພາກພື້ນ, ເພີ່ມໂອກາດໃນການລົງທຶນ, ຊຸກຍູ້ຂະແໜງການມູນເຊື້ອ ແລະ ການຫັນປ່ຽນຊ່ອງທາງໃໝ່ ແລະ ຮ່ວມກັນລົງເລິກການຮ່ວມມືເພື່ອໃຫ້ຕ່າງຝ່າຍຕ່າງມີຜົນປະໂຫຍດ. ພ້ອມນັ້ນໄດ້ໄປຢ້ຽມຢາມ ແລະ ທັດສະນະສຶກສານິຄົມກະສິກຳດອກໄມ້ຫຼີຈຽງ, ຫໍພິພິທະພັນມູ່ຟູ ແລະ ອື່ນໆ, ກາຍເປັນເວທີສົ່ງເສີມຄວາມໄວ້ເນື້ອເຊື່ອໃຈ ແລະ ຮ່ວມກັນກ້າວສູ່ຄວາມສີວິໄລຂອງປະເທດສະມາຊິກ. 非常感謝主辦方的盛情邀請。我覺得這次交流營呢， ຂ້າພະເຈົ້າເຫັນໄດ້ວ່າກອງປະຊຸມແລກປ່ຽນຄັ້ງນີ້ໄດ້ຊ່ວຍເປີດປະຕູໃຫ້ພວກເຮົານຳໄປຈັດຕັ້ງປະຕິບັດ, ໂດຍສະເພາະແມ່ນການຮ່ວມມືກັບບັນດາປະເທດສະມາຊິກໃນກອບການຮ່ວມມືແມ່ນ້ຳລ້ານຊ້າງແມ່ນ້ຳຂອງ, ສ້າງເຈດຈຳນົງຮ່ວມມືຕົ້ນແບບກັບນັກທຸລະກິດຊາວໜຸ່ມຫຼາຍທ່ານ. ສິ່ງສຳຄັນແມ່ນໄດ້ເຫັນການພັດທະນາເສດຖະກິດການບິນຂອງປະເທດຈີນ ມີຄວາມບົ່ມຊ້ອນຫຼາຍຢ່າງໃນພາກພື້ນອາຊີອາຄະເນ. ກອງປະຊຸມໄດ້ປະສົມປະສານການແລກປ່ຽນໂອກາດໃນການຮ່ວມມື, ກໍ່ສ້າງພື້ນຖານອັນແໜ້ນແກ່ນໃຫ້ແກ່ການພັດທະນາແບບສາກົນຂອງບໍລິສັດພວກຂ້າພະເຈົ້າຕື່ມອີກ. ພວກເຮົາເຫັນໄດ້ວ່າສິ່ງສຳຄັນໃນກິດຈະກຳຄັ້ງນີ້ແມ່ນໄດ້ລົງເລິກການສ້າງມິດຕະພາບຮ່ວມກັນ, ໂດຍສະເພາະນັກທຸລະກິດໄວໜຸ່ມຫົກປະເທດສະມາຊິກ. ກິດຈະກຳໄດ້ລົງເລິກບັນດາຫົວຂໍ້ທີ່ມີການຮ່ວມມືຕົວຈິງ, ລວມທັງການປະດິດສ້າງທາງດ້ານເຕັກນິກ, ການແບ່ງປັນຄວາມຮູ້ ແລະ ຂໍ້ມູນຂ່າວສານທີ່ສຳຄັນ, ລວມທັງເພີ່ມທະວີສາຍພົວພັນຮ່ວມມືລະຫວ່າງຈີນກັບບັນດາປະເທດລຸ່ມແມ່ນ້ຳຂອງ. Younger generation. ຜົນສຳເລັດຂອງກອງປະຊຸມຄັ້ງນີ້ເປັນການສ້າງສາຍພົວພັນມິດຕະພາບທີ່ແໜ້ນແຟ້ນ, ທັງໄດ້ປະກອບສ່ວນສຳຄັນໃນການຊຸກຍູ້ການພັດທະນາເສດຖະກິດດິຈິຕອນ ແລະ ການປະດິດສ້າງໃໝ່ຂອງບັນດາປະເທດແມ່ນ້ຳລ້ານຊ້າງແມ່ນ້ຳຂອງ, ເປັນການເປີດຊ່ອງທາງໃຫ້ຊາວໜຸ່ມຜູ້ປະກອບການສາມາດເຊື່ອມໂຍງ ແລະ ຂະຫຍາຍທຸລະກິດຮ່ວມກັນໃນອະນາຄົດ.